ເຈົ້າ ສະບາຍດີ. ມື້ນີ້ກະວ່າງແດ່ເນາະ ກະຊິ ທາງບ່າວຈອນນີ້ກະຊິເວົ້ານິທານໃຫ້ຟັງອີກ. ກະມີນິທານໜຶ່ງເນາະ ຈະພາເລື່ອນຜ່ານເດີພີ່ນ້ອງ ເບິ່ງນິທານຂອງອັນບ່າວຈອນນີ້ກ່ອນເດີ. ເບິ່ງນຳກັນເນາະ ເພື່ອວ່າສືບຮອຍຕາວ່າຮອຍປູ ເພາະວ່າເຮົານຳໃຊ້ເນາະ ນິທານກະພໍໄດ້ນຳໃຊ້ເພື່ອລູກເພື່ອຫຼານເນາະ ໝົດໄມ້ດົງແລ້ວກະໄມ້ເລົ່າເນາະ. ກະເຮົາກະຄືບ່າວຈອນນີ້ກະໄດ້ມານຳອີ່ພໍ່ອີ່ແມ່ ສະໄໝແຕ່ກ່ອນເນາະ ສະໄໝອັນຍັງຈຳໄດ້ແຕ່ກ່ອນເນາະ ຕອນອາຍຸປະມານ 5 ປີ ຫຼື 8 ປີນີ້ແຫຼະ ປະມານນີ້ ໄດ້ຍິນຜູ້ເຖົ້າຜູ້ແກ່ເພິ່ນວ່າເນາະ. ອັນມີອັນພະຍາໜຶ່ງ ພະຍາກະຊິແມ່ນສະໄໝດຽວນີ້ຊິແມ່ນເສດຖີຫັ້ນແຫຼະ ຫຼືວ່າຜູ້ໃຫຍ່ເພິ່ນຫັ້ນແຫຼະ ກັບລູກສາວເພິ່ນກະມັກຄົນຂີ້ດື້ ມັກຄົນຂີ້ດື້ທີ່ສຸດເນາະ ດື້ ບໍ່ຟັງຖ້ອຍຮອຍຄວາມນຳພໍ່ແມ່ ນຳບ້ານນຳເມືອງ. ທັງຜູ້ຊາຍຄົນນັ້ນກໍມັກລູກສາວພະຍາ ທັງພໍ່ພະຍາກໍບໍ່ໃຫ້ເອົາແຫຼະ ຢ້ານເສຍກຽດສັກສີບົດບາດເອກະພົນຂອງເພິ່ນເດ້. ແຕ່ລູກສາວເພິ່ນມັກເນາະ ແຕ່ກົດກັນບໍ່ໄດ້ ຫ້າມບໍ່ໄດ້ ແຕ່ວ່າສັ່ງໃຫ້ເສນາອາມາດໄປເຊີນເອົາຜູ້ຊາຍຄົນນັ້ນມາເຮືອນ ມາເວົ້າກັນ. ເພິ່ນວ່າບໍ່ໃຫ້ເອົາ ແຕ່ສຸດທ້າຍພໍ່ພະຍາບອກວ່າ ຂ້ອຍຈະເອົາລູກສາວຂ້ອຍນີ້ ຂ້ອຍບໍ່ໃຫ້ເຈົ້າແຕ່ງວ່າ ແຕ່ວ່າເຈົ້າຊິເຮັດໄດ້ຫຼືບໍ່ວ່າ. ເຮັດແນວໃດ? ທາງພໍ່ວ່າ ໃຫ້ຂ້ອຍເຮັດແນວໃດຊິເຮັດໄດ້? ເອົາຕອນເຊົ້າ ເອົາຕອນແລງ ເພິ່ນວ່າ ແຕ່ງງານມື້ນີ້ຕອນເຊົ້າຕອນແລງ ຕອນເຊົ້າມື້ອື່ນໃຫ້ຂ້ອຍໄດ້ເຈະຫຼານ ເພິ່ນວ່າເດ້. ທາງພໍ່ພະຍາວ່າ ທາງພໍ່ທາງຝ່າຍຍິງ ພໍ່ເຖົ້າໃຫຍ່ເດ້ ບອກວ່າ ທາງລູກເຂີຍກະ ທາງຜູ້ຊາຍຄົນນັ້ນວ່າ ກະຮັບປາກກັນແຫຼະ ໄດ້ ຂໍຮັບໄດ້ ຕ້ອງໄດ້ແນ່ນອນວ່າ ຂ້ອຍເຮັດໄດ້ ວ່າເດ້. ແຕ່ວ່າໃຫ້ພໍ່ຫັ້ນ ມື້ແຕ່ງງານ ມື້ນັ້ນໃຫ້ອັນອີ່ພໍ່ຫັ້ນໄປປູກກ້ວຍທະນີຫວານ ເພິ່ນວ່າ ປູກມື້ນັ້ນແຫຼະ ມື້ແຕ່ງງານນັ້ນແຫຼະ ປູກກະກຽມໃຫ້ຫຼານເຈົ້າເດ້ ບັດຫຼານເຈົ້າເກີດຂຶ້ນມາມື້ອື່ນ ອັນຫຼານເຈົ້າຊິກິນຫຍັງ? ຫຼານເຈົ້າຊິກິນໝາກກ້ວຍ ໝາກກ້ວຍຫວານເດ້ ໝາກກ້ວຍທະນີຫວານເດ້ ໃຫ້ພໍ່ເຖົ້າປູກໄວ້ ບາດແລງມື້ອື່ນເຊົ້າຫັ້ນ ໃຫ້ມັນໝາກ ໃຫ້ມັນສຸກ ພໍໄດ້ໃສ່ມືຫຼານ ບັດຫຼານເຈົ້າໄຫ້ ຊິເອົາໝາກກ້ວຍຢູ່ໃສໃຫ້ອັນຫຼານເຈົ້າກິນວ່າ. ທາງພໍ່ພະຍາວ່າ ໂອ້ ວ່າ ເບິ່ງຄົນອັນນີ້ ມັນຄົນກະລ່ອນອັນນີ້ເກັ່ງເດີ ຄັນເວົ້າຄຳວ່າແນວນີ້ວ່າ ຕອບໄດ້ແກ້ໄດ້ເນາະ. ອັນຊິເປັນແນວນັ້ນເນາະ ນິທານຂອງເຮົາເນາະ ກະນິທານທາງບ່າວຈອນນີ້ມາຝາກມາຕ້ອນໃຫ້ພີ່ໃຫ້ນ້ອງ ສູ່ພີ່ສູ່ນ້ອງຟັງເນາະ ເພື່ອທາງໄປເປັນອັບປະໂຫຍດເນາະ ແກ່ໃນຊີວິດຂອງເຮົາ ພໍໄດ້ນຳໃຊ້ເນາະ. ແນວນັ້ນແຫຼະ ເພາະວ່າຄົນເຮົາເນາະ ເວລາເຮົາເວົ້າອີ່ຫຍັງກະໃຫ້ຄວນພິຈາລະນາເບິ່ງ ມັນຊິແກ້ໄດ້ຫຼືບໍ່ ມັນຊິເປັນໄປໄດ້ຫຼືບໍ່ຫັ້ນນະ. ເອົາ ກະເຫັນແລ້ວກະກົດໄລກົດແຊໃຫ້ເດີພີ່ນ້ອງເດີ ສຳລັບອັນຄລິບບ່າວຈອນນີ້ ນິທານນີ້ເນາະ ເພື່ອໃຫ້ລູກໃຫ້ຫຼານ